ພໍ່ແມ່ພີ່ນ້ອງເນາະ ຕອນນີ້ບ່າວຕູນກໍຢູ່ທີ່ບ້ານພີ່ນ້ອງເອີຍ ຢູ່ບ້ານບ່າວຕູນເອງນີ້ເນາະ. ມື້ນີ້ບໍ່ໄດ້ອັດຄລິບພີ່ນ້ອງເນາະ ເພາະວ່າບ່າວຕູນໄປໂຮງໝໍພີ່ນ້ອງ ນ້າສາວເຂົ້າໂຮງໝໍ ນ້າສາວເກີດລູກຢູ່ໂຮງໝໍແຕ່ເມື່ອຄືນນີ້ແຫຼະ ຫຼັງຈາກເລີກ ປິດໄລຟ໌ສົດແຕ່ເຮືອນນ້ອງບອງ ແລ້ວກໍບ່າວຕູນກໍອອກໄປໂຮງໝໍເລີຍ ແລ້ວກໍໄດ້ຄຸຍກັບນ້ອງບອງເມື່ອຄືນນີ້ວ່າ ນ້ອງບອງເພິ່ນວ່າເພິ່ນຊິມາເກັບກາເຟ ບ່າວຕູນວ່າເພິ່ນບໍ່ໄດ້ມາ ເພາະວ່າບ່າວຕູນບໍ່ໄດ້ມາບ້ານ ໄຟໂທລະສັບກໍເບິດ ໄປໂຮງໝໍເມື່ອຄືນນີ້. ແຕ່ວ່າມື້ນີ້ນ້ອງບອງເພິ່ນພານ້ອງກະເດີຍກັບນ້ອງທິບພະຈັນມາເກັບກາເຟຊ່ອຍແມ່ພີ່ນ້ອງເອີຍເນາະ. ບ່າວຕູນມາປຸບ ເພິ່ນຄືຂະເຈົ້າກຳລັງກິນເຂົ້າ ແຕ່ວ່າຕອນນີ້ແລ້ວແລ້ວ ຍັງນັ່ງຫຼິ້ນຢູ່ພີ່ນ້ອງເນາະ. ເອົາ ກ່ອນຊິໄປຫາທາງນ້ອງໆເພິ່ນ ກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກະຕ່າງປະເທດ ເປັນຍາດໃຈບຸນ FC ທຸກທ່ານເດີ. ໄປພີ່ນ້ອງເອີຍ ບ່າວຕູນໄປອັນນ່າ ໂຮງໝໍ ຍັງໃສ່ຊຸດເກົ່າຢູ່ນີ້. ພຸ້ນ ນ້ອງໆຢູ່ເທິງເຮືອນເລີຍ ແລ້ວຊິໄປຖາມແດ່ ເປັນຈັ່ງໃດມາຈັ່ງໃດ. ທັງໆທີ່ບ່າວຕູນບໍ່ຄິດເລີຍວ່ານ້ອງບອງເພິ່ນຊິມາພີ່ນ້ອງເອີຍ. ພຸ້ນຢູ່ເທິງນີ້ ຢູ່ເຮືອນບ່າວຕູນແຫຼະຕອນນີ້. ໄປຫານ້ອງໆເພິ່ນເລີຍ. ນີ້ ສະບາຍດີ. ສະບາຍດີເດີ. ໂອ້ ເນາະ ນ້ອງບອງນຳທັບ. ໄດ້ຫຍັງກິນ? ຕຳສົມຫຸ່ງ ຕຳໝາກຫຸ່ງ. ຜູ້ໃດຕຳ? ນ້ອງ. ຕຳເອງເລີຍ? ໂດຍ. ເອີ ເນາະ ບໍ່ໄດ້ຄິດເດ້ວ່າຊິມາເດ້. ໂອ້ຍ ມັນຢາກມືດພີ່ນ້ອງເອີຍ. ເອີ ທາງນີ້ນ້ອງກໍໄດ້ຫຍັບໄປພຸ້ນກໍໄດ້. ນ້ອງທິບພະຈັນຫຍັບໄປພຸ້ນ ໄປຕິດເອື້ອຍບອງຫັ້ນເລີຍ. ເອີຍ ເປັນຈັ່ງໃດມາຈັ່ງໃດນີ້? ຜູ້ໃດພາມາ? ນ້ອງ. ເອີ ນ້ອງບອງເປັນຄົນພາມາ? ໂດຍ. ໂອ້ ຂີ່ລົດມາບໍ່? ຍ່າງ. ຍ່າງ? ໂດຍ. ເອີ ຂໍໂທດຫຼາຍໆ ບໍ່ໄດ້ຢູ່ບ້ານ ແລ້ວກະບໍ່ໄດ້ໂທຫາຊ້ຳ. ນ້ອງບອງໄດ້ໂທຫາຢູ່ບໍ່? ໂທຫາອ້າຍບໍ່? ໂທສີ່ສາຍ ອ້າຍບໍ່ຮັບສາຍ. ໂທສີ່ສາຍຫວາ? ເອີ ເປັນຫຍັງ? ໄປໂຮງໝໍ ຢູ່ໂຮງໝໍ ໃສ່ສຽງງຽບ ບໍ່ໄດ້ຍິນ. ໄປເບິ່ງຫຍັງ? ໄປເບິ່ງນ້າສາວເກີດລູກຢູ່ໂຮງໝໍແຕ່ເມື່ອຄືນນີ້ແຫຼະ. ບ້ານດຽວກັນນີ້ບໍ່? ນ້າສາວນີ້ນະ. ເອີ ແມ່ນ ເມຍຂອງນ້າບ່າວ ຢູ່ບ້ານນັ້ນແຫຼະ ແຕ່ວ່າໄປໂຮງໝໍເມືອງທ່າແຕງນັ້ນແຫຼະ. ມາເກັບກາເຟ ໄດ້ຈັກສອບ? ສອບດຽວຫວາ? ສອບປາຍ. ມາຕອນຈັກໂມງ? 8 ໂມງ. ມາຕອນ 8 ໂມງ. ໂດຍ. ເອີ ເນາະ ກໍຄິດຢູ່ວ່ານ້ອງບອງເພິ່ນຊິມາບໍ່ເນາະ ແຕ່ກໍບໍ່ຄິດວ່າລາວຊິມາ ບໍ່ຄິດວ່າພວກເຈົ້າຊິມາເດ້. ເພາະວ່າຫຍັງ? ເພາະວ່າອ້າຍບໍ່ໄດ້ຢູ່ບ້ານເດ້ ບໍ່ໄດ້ໄປຮັບ ເພາະວ່າເວົ້າກັນກັບມື້ວານນີ້ ນ້ອງບອງວ່າຊິລົງໄປຮັບ ແລ້ວກະລົດຈັກໃນຄັນໜຶ່ງນີ້ນ້ອງບອງຂັບ ລົດຈັກຢູ່ເຮືອນລຸງບໍ່? ແລ້ວກະ ໂດຍ. ອີກຄົນໜຶ່ງນີ້ມັນຂີ່ນຳອ້າຍຫັ້ນນະ ແຕ່ວ່າອ້າຍບໍ່ໄດ້ຢູ່. ຂອບອົກຂອບໃຈຫຼາຍໆເດີ ທັງໝົດສາມຄົນເລີຍ. ໂດຍ. ພໍດີບ່າວຕູນມາຮອດກະນ້ອງໆເພິ່ນກິນເຂົ້າກິນນ້ຳຮຽບຮ້ອຍແລ້ວ ຈັກຊິໄປຊື້ຂອງກິນກະສາຍເກີນໄປແລ້ວ. ອີ່ມແລ້ວ. ເອີ ຮອດໃສລະເກັບມື້ນີ້ ຮອດໃສລະ? ເກັບເບື້ອງເທິງນະ. ເບື້ອງເທິງບໍ່? ໂດຍ. ສະແດງວ່າຍັງແຕ່ເບື້ອງລຸ່ມ. ແລ້ວກະທີ່ຈິງນີ້ບ່າວຕູນວ່າຊິຈ້າງມື້ນີ້ ຊິຈ້າງຄົນຢູ່ໃນບ້ານນີ້ເກັບ ແຕ່ວ່າເຂົາເຈົ້າບໍ່ເກັບ. ກໍຄືຕົວຈ້າງນີ້ກໍຢ້ານວ່າພໍ່ແມ່ພີ່ນ້ອງເພິ່ນທັກຖາມ ຄືຜູ້ໃຫຍ່ເພິ່ນໃຫ້ຈ້າງ ແລ້ວກໍເພິ່ນຖາມວ່າຄືບໍ່ຈ້າງນ້ອງນຸ່ງແດ່? ດຽວຈັກໜ້ອຍກໍເກັບໄດ້ເທົ່າໃດ ແລ້ວຊິຕິດເບິ່ງວ່າເທົ່າໃດ. ຊິຈ້າງບໍ່? ໂດຍ ຊິຈ້າງພວກເຈົ້າ. ບໍ່ເປັນຫຍັງ. ຈັກໜ້ອຍ ເກັບລວມແລ້ວກັບແມ່. ແມ່ນບໍ່? ໂດຍ ເກັບລວມເລີຍ. ນະ ບໍ່ເປັນຫຍັງ ເຕັມໃຈຢາກມາຊ່ອຍ. ເຕັມໃຈມາຊ່ອຍ. ໂດຍ ໂດຍ ຂອບໃຈຫຼາຍໆເດີ. ນີ້ ນ້ອງບອງຕຳເອງ. ໂອ້ ຕຳບັກຫຸ່ງບໍ່? ໂດຍ. ມັນຕຳບັກເຜັດບໍ່ນີ້? ບັກຫຸ່ງເບິດລະ. ນີ້ ຕຳບັກເຜັດເລີຍ ນ້ອງບອງເຮັດ. ໂອ້ ເບິດທັງກະຊາມເລີຍ. ແຊບ. ບໍ່ທຳມະດາ ພີ່ນ້ອງເອີຍ. ອີ່ມແລ້ວບໍ່? ອີ່ມ. ນະ. ກະຖືວ່າກະເຊີໄພຣສ໌ພີ່ນ້ອງເອີຍ. ບ່າວຕູນກໍບໍ່ຄິດວ່ານ້ອງໆກໍຈະຊິມາ. ໄດ້ຖ່າຍຢູ່ບໍ່ຄລິບຫັ້ນນະ? ຄລິບຕອນເກັບກາເຟ ນ້ອງບອງ. ຖ່າຍຢູ່. ຖ່າຍບໍ່? ໂດຍ. ຍັງລົງບໍ່ໄດ້ ງຶດຄືກັນເດ້ເນາະ. ໂທລະສັບອັນນີ້ກໍໄດ້ ຍັງລົງບໍ່ໄດ້ ຈັກເປັນອີ່ຫຍັງເນາະ. ບໍ່ຮູ້ຊິເວົ້າຫຍັງແລ້ວພີ່ນ້ອງເອີຍເນາະ. ກໍມີແຕ່ພັກຜ່ອນນີ້ແຫຼະ. ພັກຜ່ອນກ່ອນ ຈັກໜ້ອຍຈຶ່ງອອກໄປ. ໄດ້ເຂົ້າໄປເບິ່ງຢູ່ບໍ່ຄລິບເພິ່ນຄອມເມັນນ້ອງມື້ວານນີ້? ເຂົ້າເບິ່ງເນາະ. ໂດຍ. ເຫັນບໍ່ເພິ່ນເມັ້ນວ່າແນວໃດ? ຮະ? ລືມລະ. ລືມ. ໂດຍ. ແຕ່ວ່າຄອມເມັນມື້ວານນີ້ ໂອ້ຍ ເພິ່ນຄອມເມັນຫຼວງຫຼາຍຢູ່ ທາງນ້ອງກະເດີຍ ເພິ່ນວ່າມີນ້ຳໃຈ ນ້ອງກະເດີຍມີນ້ຳໃຈ ຊ່ວຍແບ່ງປັນໃຫ້ນ້ອງທິບພະຈັນ ເພິ່ນວ່າ. ແລ້ວກໍຫຼາກຫຼາຍຄອມເມັນນະ ເພິ່ນວ່າ ຄືເຮົາສັ່ງສອນອີ່ຫຍັງກໍດີຖືກແລ້ວ ສັ່ງສອນ ແຕ່ວ່າເຊື່ອວ່ານ້ອງກະເດີຍບໍ່ໄດ້ເປັນຄົນແບບນັ້ນ ເພິ່ນວ່າ. ເຊື່ອວ່ານ້ອງກະເດີຍເປັນຄົນດີ ເພິ່ນວ່າ. ໂອເຄ ພໍ່ແມ່ນ້ອງກັນເນາະ ກໍບໍ່ມີຫຍັງຫຼາຍ ເພາະວ່ານ້ອງໆເຂົາເຈົ້າກໍກິນເຂົ້າກິນນ້ຳຮຽບຮ້ອຍແລ້ວ ກໍບໍ່ຮູ້ຊິທັກທາຍໂອ້ລົມກັນແນວໃດ. ບໍ່ໄດ້ ອ້າຍກິນເຂົ້າແລ້ວບໍ່? ອ້າຍກິນແລ້ວ ກິນຢູ່ຕະຫຼາດແລ້ວກໍອອກມາ. ນີ້ຫຼານໃຫ້ເພິ່ນເອົາໄວ້ ບໍ່ໄດ້ຢາກແຈ້ງປານໃດ ກ້ອງນີ້ ມັນຊິເປັນຈັ່ງຊີ້ພີ່ນ້ອງເນາະ. ຈະໄດ້ໄລຟ໌ສົດມື້ຄືນນີ້ ອ້າຍບໍ່ໄດ້ບັນທຶກຊ້ຳ. ໂອ້ ບໍ່ໄດ້ໂພສຕໍ່ຊ້ຳ ບໍ່ໄດ້ເບິ່ງຍ້ອນຫຼັງຊ້ຳ. ຄິດວ່າອອກແລ້ວມັນບັນທຶກເລີຍ ບໍ່ໄດ້ບັນທຶກຊ້ຳພີ່ນ້ອງເອີຍ. ເສຍດາຍ ອຸດສ່ານັ່ງໄລຟ໌ສົດຄັກແນ່. ເສຍດາຍອີ່ຫຼີ. ບັດນີ້ບ່າວຕູນກໍໄດ້ຊື້ໄມ ຊື້ໄມໂຄຣໂຟນໃໝ່ພີ່ນ້ອງເອີຍ. ເພາະວ່າຕົວເກົ່ານີ້ສຽງມັນຢາກແຕກ ກໍວ່າຊິໃຫ້ນ້ອງບອງ ພີ່ນ້ອງເພິ່ນຢາກຖ່າຍຄລິບ ໃຫ້ນ້ອງບອງເພິ່ນໃຊ້ຕົວນັ້ນ. ດຽວບ່າວຕູນໄປເອົາກ່ອນ. ໂອເຄພີ່ນ້ອງເນາະ ນີ້ໄມບ່າວຕູນ ໄມເກົ່າ ດຽວຊິໃຫ້ນ້ອງບອງເພິ່ນລອງໃຊ້ວ່າຊິໄດ້ຫຼືບໍ່. ເອົ້າ ນ້ອງບອງ ໃຈ ນົບເລື້ອຍໆເດີ ນົບແບບນີ້ເລື້ອຍໆເດີ. ໝົດແລ້ວ. ລອງໃສ່ເບິ່ງໂທລະສັບນ້ອງ ຊິໄດ້ບໍ່? ຊິໃຫ້ແທ້ບໍ່? ເອົ້າ ອ້າຍຊິເຮັດເປັນຫຍັງ? ອ້າຍມີຫຼາຍແລ້ວເດ້ ນີ້ ມີໂຕໃໝ່ແລ້ວນີ້. ປີນີ້ຫຼັງ ຫາ ຄືມາສອງຄູ່. ໂຕນັ້ນນີ້ ເວລາເຮົາຢູ່ຫຼາຍຄົນ ເຮົາກໍໃສ່ຫຼາຍຄົນ ໂຕນັ້ນ. ອໍ ເວລາຢູ່ຄົນດຽວກໍໃສ່ແຕ່ໄມດຽວ. ລອງເລີຍເບິ່ງ. ໂອເຄ ພີ່ນ້ອງເອີຍ ຕັ້ງກ້ອງໄວ້ ນັ່ງຫຼິ້ນກັບນ້ອງໆເພິ່ນ. ວ້າ ກະຕິບເຂົ້າ ແມ່ນຢູ່ບໍ່ກະຕິບເຂົ້າ? ອ້າຍບໍ່ເຫັນ. ນ້ອງກະເດີຍຫຍັບໄປພຸ້ນກະໄດ້ ຢ່າ ລະວັງເດີ ຈັບຫັ້ນ. ໂອເຄ ເຫັນແລ້ວບາດນີ້. ແນວໃດ? ຮະ? ແນວໃດ? ເຮັດຫຍັງກໍ ໃສ່ເບິ່ງ. ບໍ່ຫຸ່ງ ຖືກກັນຢູ່ບໍ່? ອໍ ມັນມີອັນນີ້. ລຸ້ນນັ້ນຄືຊິໄດ້ເບິ່ງລະ. ຂອບຄຸນຄັບ. ອ້າວ ແໝ່ ເຢັນກິນເລີຍ. ແປງກ່ອງກ່ອນ. ໃສ່ເບິ່ງໂທລະສັບລອງເບິ່ງ. ອັນນີ້ກໍບໍ່ໄດ້. ອັນນີ້ກໍຄືຊິບໍ່ໄດ້ດອກ. ເອີ ໄດ້ຢູ່ນະ. ຄັນມັນຮຸ່ງແບບນີ້ສະແດງວ່າໄດ້. ຂອງນ້ອງບອງບໍ່ໄດ້. ອັນນີ້ໂທລະສັບທີ່ຕອນອ້າຍຊື້ໃຫ້ມື້ນັ້ນບໍ່? ໂດຍ. ບໍ່ໄດ້ພີ່ນ້ອງເອີຍ. ເຮັດແນວໃດນໍບາດນີ້ນໍ? ໂທລະສັບເກົ່າກໍຍັງຢູ່ບໍ່? ໂທລະສັບເກົ່າລຸ້ນແບບໃດ? ໂທລະສັບເກົ່າເຈົ້າ. ໂທລະສັບເກົ່າ. ໂດຍ. ວີໂວ. ແຕ່ກະມັນເພແດ່. ເສຍດາຍເດ້ ບໍ່ໄດ້ພີ່ນ້ອງ. ໂອ້ຍ ໄມ້ອັນໜຶ່ງໄປໃສ່. ໄມ້ ນີ້ ອັນນີ້ໃນເວລາເປີດນີ້ ເປີດຈັ່ງຊີ້ ໃຫ້ຮຸ່ງນະ. ຄັນຮຸ່ງແລ້ວແມ່ນໄດ້. ມັນຊິລອງກ່ອນ ບໍ່ຮຸ່ງກໍຊິລອງ ມັນໄດ້ຢູ່ບໍ່? ເບິ່ງ ລອງເບິ່ງ. ເອົາ ລອງເວົ້າເບິ່ງ. ສະຫວັດດີ ສະບາຍດີເດີ. ເອົາອີກ. ໂດຍ. ໄດ້ຢູ່ບໍ່? ບໍ່ໄດ້ ບໍ່ແມ່ນສຽງໄມນະ. ໂດຍ. ໂທລະສັບແບບນີ້ໄດ້ຢູ່ ຮູ້ຈັກບໍ່? ແບບນີ້ກໍໜ້າຈະໄດ້ຢູ່. ເອີຍ ບໍ່ໄດ້ ຂອງນ້ອງກະເດີຍແຮ່ງລຸ້ນໃດນີ້ ນ້ອງກະເດີຍ? ວີໂວ ວີໂວ ໃສ່ສາກລຸ້ນນ້ອຍໆ. ດຽວຊິຖາມເບິ່ງໄມຂອງບ່າວໂກ ເພາະວ່າບ່າວໂກມີໄມແບບນີ້ຄືກັນພີ່ນ້ອງເອີຍ. ດຽວຊິລອງຖາມເອົານຳເພິ່ນວ່າເພິ່ນມີບໍ່ ແບ່ງມາໃຊ້ໃຫ້ນ້ອງບອງເພິ່ນໃຊ້ ພໍໄດ້ໄປຖ່າຍ. ມັນບໍ່ ໄດ້ ບໍ່ໄດ້. ຈັກແນວໃດເນາະ. ຢ່າແຫຼະ ມາເວົ້າເລື່ອງເກັບກາເຟ. ນ້ອງກະເດີຍມາກັບນ້ອງທິບພະຈັນ ໄດ້ຂອບແມ່ບໍ່? ໂດຍ ຂອບແລ້ວ. ອ້າຍລົງໄປຂອບບໍ່ທັນ. ທີ່ຈິງກໍຖ້າອ້າຍຊິຫາພວກນ້ອງ ກໍອ້າຍນີ້ແຫຼະຄວນໄປຂອບນຳພໍ່ນຳແມ່ວ່າ ຊິເອົາພວກນ້ອງມາເກັບກາເຟ. ອ້າຍກໍບໍ່ຄິດວ່ານ້ອງຊິມາກັບນ້ອງເທບພະຈັນ ຄິດວ່າແຕ່ນ້ອງບອງລາວຊິມາຜູ້ດຽວ. ແຕ່ວ່າໄດ້ບອກຢູ່ ມາຜູ້ດຽວກໍເຫງົາຫັ້ນແຫຼະ ບໍ່ມີໝູ່ຍ່າງນຳ. ຄິດວ່າເຫງົາເກັບກາເຟນີ້ເດ້ ແມ່ກໍມີ ຕອນຍ່າງເດ້. ແລ້ວກໍ FC ເພິ່ນວ່າຢາກໃຫ້ນ້ອງບອງນີ້ເຮັດຄລິບແບບວ່າທັກທາຍແມ່ ເຮັດແບບແກກັນເອງເລີຍ ເວົ້າແບບລົມກັນ. ໄດ້ທັກທາຍຢູ່ບໍ່? ທັກທາຍຢູ່. ທັກທາຍວ່າຈັ່ງໃດແດ່? ບໍ່ໄດ້ອາຍແລ້ວຕິດຽວນີ້? ສະບາຍດີແມ່. ສະບາຍດີແມ່ຊື່. ໂດຍ. ແລ້ວກໍຕອນເວລານ້ອງຖ່າຍຄລິບ ແມ່ກໍຢືນຍິ້ມ. ຢືນຍິ້ມເລີຍ. ໂດຍ. ຍັງລົງບໍ່ໄດ້ພີ່ນ້ອງ ຄລິບນ້ອງບອງເພິ່ນຖ່າຍເບິ່ງ ຈັກແນວໃດເດ້. ມີແຕ່ວ່າຊິຕັດລົງພີ່ນ້ອງເອີຍ ຊິຕັດລົງສ່ຳ 10 ປາຍນາທີ. ເບິ່ງ ແຕ່ວ່າບ່າວຕູນຢືນຢັນແລ້ວອັນນັ້ນ. ຢູ່ບ້ານຂ້ອຍ ຂ້ອຍກໍບໍ່ກິນ ອັນນີ້ເຂົາມາກິນ ຂ້ອຍບໍ່ກິນ. ຕ່ວ່າບ່າວຕູນຢືນຢັນແລ້ວ ເມື່ອກີ້ນີ້ຢືນຢັນອັນນັ້ນ ກໍຍັງບໍ່ໄດ້. ນີ້ເດີ ສົມມຸດນ້ອງຊິຢາກເຂົ້າໄປຕັດ ເຂົ້າຢູ່ແອັບໃດຫັ້ນ? InShot. InShot. Yes sir. ຢາກລົບລາຍນ້ຳອອກກໍລົບ. ມັນຈະມີໂຄສະນາເດ້ ລາຍນ້ຳ. ເວລາລົບມັນໂຄສະນາຈະເຂົ້າ. ເວົ້າເລີຍນ້ອງບອງ ຢາກເວົ້າຫຍັງເວົ້າເລີຍ. ຊວນນ້ອງໆລົມເດ້ ຖາມ. ກູຍາວໆ ໄມ້ແມ່ຄົນລະກັນທຸຍ. ໄດ້ແລ້ວບໍ່ກ້ອງຫຼັງບັດນີ້? ບໍ່ໄດ້. ໃສ່ກ້ອງຫຍັງນີ້? ນ້ອງໃສ່ກ້ອງໜ້າ ເວລາຖ່າຍຍ່າງກະເຮັດຈັ່ງຊີ້ເອົາ. ແຕ່ວ່າຢູ່ນີ້ແຫຼະ ຊິຕັດກະຕັດຢູ່ບ່ອນນີ້. ໄອ້ຕູນເພິ່ນປະຕັ້ງກ້ອງຢູ່ໃສ? ບໍ່ຜ່ານບໍ່? ໄດ້ຢູ່. ມາເບິ່ງເຊັກງານພີ່ນ້ອງເອີຍ ເຊັກງານ ຜົນງານຂອງນ້ອງບອງ. ຕັ້ງກ້ອງ ອ້າວ ຕັ້ງກ້ອງຮຽບຮ້ອຍແລ້ວ. ໄດ້ຢູ່. ງົກໂອຕິ. ເອົາ ອ້າວ ຖ່າຍຄລິບກໍເດີນກັນແລ້ວ. ດຽວຕັດອອກບາງສ່ວນກ່ອນພີ່ນ້ອງເອີຍ. ມັນກໍວັດກະຈັ່ງວ່າດູໄບ. ແຕ່ກູປຶງເລີຍ ກູປຶງອະ ໜ້າແດງ. ແລະ FC ທຸກຄົນ ມາຊ່ວຍເກັບກາເຟນຳກັນເດີ. ເວລາເປີດໜ້າແດງຕົວເດີ. ບໍ່ ຈະເປັນອີ່ຫຍັງ? ແດດອອກ. ມີບ່ອນຊິຕັດອອກ ເວົ້າເລີຍ. ແຕ່ລອງເບິ່ງ. ມີຢູ່ ຄັນວ່າຢາກຕັດນັ້ນກໍມີ ບ່ອນທີ່ເວົ້າເລື່ອງ ຕາກ້ອງອື່ນໄໝ? ອີ່ຕົ້ນ ນ້ອງກະເດີຍເພິ່ນເມື່ອຍ. ເອົາເກັບ ນີ້ໆ ເກັບກົກຕົວນີ້. ນີ້ໆ ເກັບກົກຕົວນີ້. ພີ່ນ້ອງເອີຍເນາະ ມາເຊັກເບິ່ງງານ. ດຽວຊິຕັດບາງສ່ວນເດີ ຊິຕັດບາງສ່ວນຈະເອົາອອກ ເພາະວ່າມັນບໍ່ໄດ້ ມັນບໍ່ໄດ້ຄລິບ ໄດ້ຢູ່ ແຕ່ວ່າບັດຊິລົງບໍ່ໄດ້ ມັນຍາວເກີນໄປ ຈັກເປັນຫຍັງ. ເອົ້າ ບໍ່ຮູ້ຄືກັນ. ໃສ່ວ່າຖ່າຍຮອດ 20 ນາທີເດ້. ແມ່ນ ຖ່າຍຮອດ 20 ນາທີ ຄິດວ່າລົງໄດ້ ບໍ່ໄດ້ຊ້ຳ. 11 ນາທີແລ້ວ. 18 ນາທີແລ້ວ. 18 ນາທີແລ້ວ. ຄລິບເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງກະເດີຍ ແລ້ວກະນ້ອງບອງ ແລ້ວກະນ້ອງທິບປະຈັນ ຂໍກ່າວຄຳວ່າສະບາຍດີເດີ. ໄປແລ້ວ ສະບາຍດີ ບາຍບາຍ. ສະບາຍດີ ບາຍບາຍ. ໄດ້ຢູ່ ສ່ຳນີ້ກໍໄດ້ແລ້ວ. ນ້ອງໆເພິ່ນມາເກັບກາເຟຊ່ອຍພີ່ນ້ອງເນາະ. ແຕ່ເຈົ້າຂອງກາເຟບໍ່ຢູ່. ເບິ່ງຊິຟັງຕົ້ນຄລິບນ້ອງບອງວ່າຈັ່ງໃດ ພີ່ນ້ອງເອີຍ. ແລ້ວກໍສະບາຍດີເດີພໍ່ແມ່ພີ່ນ້ອງ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຝັ່ງໄທ ຫຼືວ່າລາວ ຫຼືວ່າຢູ່ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງບອງຕູນ Channel ຄືເກົ່າ. ມື້ນີ້ນ້ອງກະມາເກັບກາເຟຂອງອ້າຍຕູນ ແຕ່ວ່ານ້ອງມາແຕ່ເຊົ້າໆ ແລ້ວກະບໍ່ເຫັນອ້າຍຕູນເພິ່ນ ບໍ່ຮູ້ວ່າເພິ່ນໄປໃສ ແລ້ວກະນ້ອງກະໄດ້ໂທຫາເພິ່ນຢູ່ ນ້ອງກະໄດ້ໂທຫາຈົນສີ່ສາຍ ແຕ່ວ່າອ້າຍຕູນເພິ່ນບໍ່ຮັບ. ມື້ນີ້ນ້ອງກະມາກັບນ້ອງກະເດີຍ ແລ້ວກະນ້ອງຈັນ. ເອົາບ່ອນທັກທາຍແມ່ນີ້ ມີ ອັນເດ ເກັບຢູ່ນີ້ບໍ່? ສະບາຍດີເດີແມ່. ເກັບຢູ່ນີ້ບໍ່? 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 ສະບາຍດີເດີແມ່. ໂດຍ ສະບາຍດີ. ໂອ້ ໂດຍຄືກັນເດີແມ່. ນ້ອງບອງສອນບໍ່? ສອນໃຫ້ແມ່ເວົ້າແນວນັ້ນບໍ່? ໂດຍ. ໂອ້ ເກັ່ງນະ. ເພາະວ່າຢູ່ນີ້ ມື້ນັ້ນຫັ້ນເກັບແລ້ວ. ເກັບຊ່ວຍກາເຟ ເອົາ ແມ່ ຕູນເພິ່ນພໍດີ ແມ່ຕູນກໍບໍ່ມີໃຜເກັບ ມີແຕ່ຜູ້ດຽວແມ່. ສຽງຂີ້ຫຼາຍ ສຽງໄກ່ແບງ. ກະເດີຍນີ້ຫົວເລີຍເນາະ ກະເດີຍເນາະ. ໂອເຄ ຫົວແລະມືໃໝ່ນະ ຂະໜາດແມ່ອ້າຍຕູນກໍຍັງອົດຫົວບໍ່ໄດ້ ມືໃໝ່. ອະນຸຍາດ ໂອເຄ ກຳລັງຕັດຄລິບ ດຽວຈະໜ້ອຍລົງ ສອງສຳຮອງ. ໂອເຄ ມັນຍືດມັນຍາວແລ້ວພີ່ນ້ອງເອີຍເນາະ. ເປັນຈັ່ງໃດບັດນີ້? ນີ້ຈັກໂມງແລ້ວນີ້? ຈັກໂມງຊິອອກວຽກ? ກິນແລ້ວບໍ່ນ້ຳນີ້? ນ້ຳຫວານ. ກິນແລ້ວ. ໃຫ້ ຈັ່ງໃດກໍຂອບອົກຂອບໃຈເດີ ທັງສາມຄົນທີ່ມາເກັບກາເຟ ທັງໆທີ່ອ້າຍກໍບໍ່ຢູ່ເຮືອນ. ຂໍໂທດຫຼາຍໆ ບໍ່ໄດ້ຢູ່ເຮືອນ. ດີແລ້ວ ໄປໂຮງໝໍແຕ່ເຊົ້າ. ດີແລ້ວທີ່ມາທັນ ຄັນມາຊ້ານີ້ຊິແບກເອົາເມືອຂາຍເອງເລີຍ. ເອີ ຂາຍເລີຍ ຂາຍເລີຍ. ບໍ່ຢາກເຫັນປານໃດ. ເບິ່ງ ຊິຫຍັບອອກມາພີ້ກ່ອນ. ກະຕັດຄລິບກະຮຽບຮ້ອຍແລ້ວພີ່ນ້ອງເອີຍ ກະຢ່າລືມເຂົ້າໄປເບິ່ງທາງ ດຽວກຳລັງຕັດຢູ່ນີ້ ແຕ່ບ່າວຕູນແກ້ໄຂແລ້ວ ຍັງບໍ່ໄດ້ເທື່ອ. ດຽວມື້ແລງຊິແກ້ໄຂໃໝ່ ສຳລັບສອງສຳຮອງ. ໂອເຄ ພໍ່ແມ່ພີ່ນ້ອງເນາະ ກະສຳລັບຄລິບນີ້ກະຊິໄດ້ຈົບຄລິບພຽງເທົ່ານີ້ ເພາະວ່ານ້ອງນຸ່ງກະເພິ່ນຢາກໄປເກັບກາເຟພີ່ນ້ອງເອີຍ. ກະຊິໄດ້ເດີນທາງໄປເກັບກາເຟຮອບແລງພີ່ນ້ອງເອີຍ. ກະຢ່າລືມຕິດຕາມຮັບຊົມ ບ່າວຕູນກະຊິໄດ້ອັບເດດ ແຕ່ວ່າກະຊິອັບເດດໃນ EP ຕໍ່ໄປພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວຕູນ ແລ້ວກະນ້ອງໆ ຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າ ສະບາຍດີເດີ. ໂດຍ ໄປແລ້ວ.